ລື່ອງດີໆ ມີຄະຕິ ແລະ ແງ່ຄິດສຳລັບການໃຊ້ຊີວິດຢ່າງຫຼວງຫຼາຍ. ໄປຟັງກັນເລີຍ. ເດັກນ້ອຍຄົນໜຶ່ງທີ່ເປັນລ້ຽງແບ້ ແຕ່ລະມື້ມັກຈະພາຝູງແບ້ໄປລ້ຽງຢູ່ຫົວບ້ານທີ່ເປັນປ່າດົງຕຶບໜາ. ເດັກນ້ອຍເກີດຄວາມຄິດຢາກຈະຫຼິ້ນສະໜຸກໃນມື້ໜຶ່ງ ເລີຍປີນຂຶ້ນຕົ້ນໄມ້ຈຸດທີ່ສູງ ແລ້ວຮ້ອງສົ່ງສຽງດັງໆໄປທາງໝູ່ບ້ານວ່າ ຊ່ວຍແດ່ ຊ່ວຍແດ່ ເສືອຈະກິນແບ້. ພໍຊາວບ້ານໄດ້ຍິນແນວນັ້ນ ກໍພາກັນຄວ້າເອົາຈົກ ເອົາມີດ ເອົາພ້າ ເອົາປືນເທົ່າທີ່ຈະຈັບໄດ້ ພາກັນແລ່ນມາເພື່ອຈະຊ່ວຍແບ້ຂອງເດັກຊາຍຄົນນີ້. ປາກົດວ່າເມື່ອມາຮອດ ທຸກຄົນຕ້ອງຜິດຫວັງ ເມື່ອຮູ້ວ່າເດັກຊາຍຄົນນີ້ເວົ້າຫຍອກຊື່ໆ. ຮຸ່ງເຊົ້າມື້ຕໍ່ມາ ເດັກຊາຍຄົນນີ້ກໍເຮັດຄືເກົ່າ. ແລ້ວຜູ້ຄົນຈຳນວນຫຼວງຫຼາຍກໍແຫ່ແຫນກັນມາ ເພາະຄວາມເປັນຫ່ວງແບ້ ແລະ ເປັນຫ່ວງເດັກຊາຍຄົນນີ້. ທຸກຄົນຜິດຫວັງອີກຮອບໜຶ່ງ. ເມື່ອຮຸ່ງເຊົ້າມື້ທີສາມ ເດັກນ້ອຍຄົນນີ້ເຮັດແບບນີ້ອີກ. ຜູ້ຄົນມາຈຳນວນໜຶ່ງ ແຕ່ບໍ່ມາຫຼາຍເທົ່າທີ່ຄວນ. ແລະ ຈາກນັ້ນຜ່ານໄປໜຶ່ງອາທິດ ປາກົດວ່າເດັກນ້ອຍພາຝູງແບ້ໄປລ້ຽງຢູ່ຫົວບ້ານຄືເກົ່າ. ແລະ ມື້ນັ້ນມີເສືອໂຄ່ງແລ່ນເຂົ້າມາຈູ່ໂຈມ ແລະ ກັດກິນແບ້ຂອງເດັກຄົນນີ້. ເດັກຄົນນີ້ຂຶ້ນຕົ້ນໄມ້ ປີນຂຶ້ນໄປຈຸດສູງໆ ແລ້ວຮ້ອງປ່າວປະກາດໂດຍສຽງດັງວ່າ ຊ່ວຍແດ່ ຊ່ວຍແດ່ ເສືອມາກິນແບ້ຂອງຂ້ອຍ ຊ່ວຍແດ່ ຊ່ວຍແດ່. ແຕ່ຊາວບ້ານໄດ້ຍິນ ບໍ່ມີໃຜສົນໃຈ ເພາະເຂົາຄິດວ່າເດັກນ້ອຍຄົນນີ້ຄົງຈະຫຼິ້ນສະໜຸກ, ເດັກນ້ອຍຄົນນີ້ຄົງຈະເວົ້າຫຼິ້ນຄືກັບຜ່ານມາ. ສຸດທ້າຍເມື່ອຕອນແລງມາ ຜູ້ຄົນຈຶ່ງຮູ້ວ່າມີເສືອເຂົ້າມາແບ້ຂອງເດັກຄົນນີ້ຈິງໆ ໝົດໄປຫຼາຍສິບໂຕ. ສະນັ້ນ ເຫດການເຫຼົ່ານີ້ເຮັດໃຫ້ເດັກນ້ອຍຄົນນີ້ເສຍໃຈ ແລະ ມາໂທດຕົວເອງວ່າ ຖ້າຕົວເອງບໍ່ຕົວະ, ຖ້າຕົວເອງເວົ້າສັດຈິງກັບຊາວບ້ານ ຄົງຈະບໍ່ມີເຫດການສູນເສຍຂະໜາດໃຫຍ່ແບບນີ້ເກີດຂຶ້ນກັບຊີວິດຕົວເອງ. ແນ່ນອນວ່າຊີວິດຄົນເຮົາຄືກັນ, ວ່າຈະເປັນຄວາມສຳພັນຂອງເພື່ອນ, ວ່າຈະເປັນຄວາມສຳພັນຂອງຊູ້ຂອງແຟນ, ເປັນຄວາມສຳພັນໃນເຊີງການຄ້າການຂາຍ ຫຼື ເຈລະຈາທຸລະກິດກໍແລ້ວແຕ່. ຖ້າຢາກໃຫ້ທຸກສິ່ງທຸກຢ່າງມັນລາບລື່ນ, ຖ້າຢາກໃຫ້ຄວາມສຳພັນດີ, ຢາກໃຫ້ທຸລະກິດເຕີບໂຕ, ຄຳໃດຕ້ອງເປັນຄຳນັ້ນ. ເມື່ອເຈົ້າເວົ້າຄຳໃດຕ້ອງສັດຈິງຄຳວ່າຈະເຮັດບໍ່ໄດ້. ເມື່ອເຈົ້າເວົ້າໄປແລ້ວ, ເຈົ້າກໍຕ້ອງມາແຈ້ງເຂົາເຈົ້າລ່ວງໜ້າວ່າມັນຕິດຂັດຢູ່ບ່ອນໃດກັບຄຳໝັ້ນສັນຍາທີ່ເຈົ້າເຄີຍເວົ້າໄປ, ແລ້ວມັນຈະເປັນຈິງບໍ່ໄດ້. ຂໍໂທດ ແລະ ພ້ອມທັງອະທິບາຍເຫດຜົນ, ບໍ່ຕ້ອງມິດງຽບເລີຍ. ຖ້າເຈົ້າຮັບປາກແລະມິດງຽບໄປເລີຍ, ບໍ່ສົນໃຈ, ຜູ້ຄົນຈະ